ສ່ຽງໂຊກກ່ອນ ສ່ຽງໂຊກກ່ອນ. ໂອ້ ຊື້ເລກຫຍັງແລ້ວພໍ່ໃຫຍ່? ພໍດີ ພໍດີ. ເສື້ອກໍເອົາບໍ່? ບໍ່ ເອົາແຕ່ຖົງນີ້ແຫຼະ. ໃສ່ຖົງເພິ່ນນະ. ຊື້ຫຼາຍໆ ເມຍຕີໄດ້ມື້. ຕີດອກ ຫຍັງລະກໍ ໄດ້ຖົງໂຕໜຶ່ງນີ້ແຫຼະ ມາບໍ່ເສຍຖ້ຽວ. 150,000 ລູກເຈົ້າ. ເອົາໆ ຂອບໃຈ ຂອບໃຈ. ໂອ້ຍ ນີ້ ແມ່ຄ້າໃຈດີພ້ອມອີກເດ້ທຸກຄົນ. ແມ່ນ. ຄືນອີກ 10,000 ນີ້ ໄປ. ໂອ້ ໝໍນີ້ມາກັບຜູ້ສາວນີ້. ເອົາວ່າໂຕມາກັບຜູ້ສາວບໍ່ແມ່ນ. ໂອ້ ເຂົ້າຕົ້ມຄືຫໍ່ໃຫຍ່ແທ້. ໂອ້ ໃຫ້ອ້າຍເຂົາຫຼໍ່ 10,000. ໂອ້ຍ ຫຼໍ່ຈັ່ງໃດ ຂີ້ຮ້າຍບໍ່ຂີ້ຮ້າຍ. ຈັກໂລ ຈັກໂລຊ່ວຍເນາະ. ເອົາ ເພິ່ນຍັງແຖມອີກ. ເອົາ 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 ຂອບມຸກຂອບໃຈ. ນີ້ ແປັບໜຶ່ງ ຊື້ຊອຍແດ່ນີ້ ໃຫ້ມາຊື້ສະກັດຊອຍເດີ. ນີ້ 10,000 ນີ້ ເອົາ. ໂອ້ຍ ເອົາໄປເລີຍ. ບໍ່ນາ ເອົາໃຫ້ເດັກນ້ອຍ. ເດັກນ້ອຍບໍ່ມີ ໂສດຜູ້ດຽວນີ້ ບໍ່ທັນມີລູກມີເມຍໃດນີ້. ໂສດ. ເອົາ ຂອງຝາກ ຂອງຝາກຂອງຕ້ອນ ເລັກໆນ້ອຍໆເດີ. ເອົາ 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 ຂອບມຸກຂອບໃຈຫຼາຍໆ. ໂອ້ຍ ນີ້ກະຖືວ່າຫຼາຍເຕີບແລ້ວນີ້. ກາບທັກທາຍສະບາຍດີທຸກຄົນ ສະບາຍດີຕອນເຊົ້າໆມື້ນີ້. ມື້ນີ້ກໍຢູ່ບ້ານຢູ່ເມືອງຄືເກົ່າທຸກຄົນເອີຍ. ຢູ່ບ້ານກໍບໍ່ໄດ້ຢູ່ຊື່ໆທຸກຄົນ ໄປຫາທ່ຽວຄົງກ່ອນມື້ນີ້ ໄປຫາຫຼິ້ນໃນເມືອງກ່ອນ ໄປຫາໃຊ້ໜີ້ເຂົາເຈົ້ານະ. ໂອ້ ໜີ້ຫຼາຍຄົນ ຕື່ນເຊົ້າມາກໍແດດແຈ້ແດດຈ້ວງເລີຍ. ເພື່ອຊິຮອດຄົງນີ້ກໍຖືວ່າໃຊ້ເວລາດົນເຕີບເລີຍ ເພາະວ່າໄລ່ແລ້ວກໍປະມານ ໄລ່ສູງໄວ້ກໍປະມານ 10 ຫຼັກພຸ້ນແຫຼະທຸກຄົນ ຈັ່ງຊິຮອດເມືອງຄົງນະ ຫຼືວ່າ 10 ກິໂລ. ໄປ ຫົວກໍຫົວໂລ້ນ. ຫາຊື້ໝວກໃສ່ກ່ອນ ຫົວໂລ້ນ ແດດຮ້ອນ. ໂອ້ ຍັງອັນດຽວບໍ່ຈັກ. ຫຼາຍປານໃດນີ້? 30. ໂອ້ຍ ຕົກຊ້ຳ. ໂອ້ 35 30 ບໍ່ໄດ້ບໍ່? 30 ແລ້ວແຫຼະເງິນ ວ່າແຕ່ຊື້ໝວກ ບໍ່ມີເງິນບໍ່ຈັກ. ຮະ ໃສແລ້ວ ຜົວເຈົ້າໄປໃສມື້ນີ້? ໄປກິນເຂົ້າ. ເດີນທາງຕໍ່ບັດນີ້. ໄປ ກຳລັງຮອດເມືອງໂຂງເຊໂດນທຸກຄົນເອີຍ. ບົນສີ່ແຍກນີ້ກໍລະວັງເຕີບເລີຍທຸກຄົນ ເພາະວ່າສ່ວນມາກກໍລົດກໍຈະຕຳກັນຢູ່ແຖວນີ້ແຫຼະ. ໄປ ກາຍເມືອງໂຂງເລີຍ ພຸ້ນແຫຼະ ໄປຈ່າຍໜີ້ເຂົາຕໍ່ກ່ອນ. ນີ້ບໍ່? ໂອ້ ເກສດີດາ. ກຳລັງມາຮອດ ໂອ້ໂຫ ແດດເປັນແດດເລີຍ ຈັ່ງໄດ້ວ່າເລີຍ. ເຂົ້າໄປເບິ່ງທຸກຄົນ ຈັກຊິເປັນແນວໃດເນາະ. ເຮົາກໍບໍ່ເຄີຍມາຈັກເທື່ອ ຈັກເພິ່ນຊິເປັນແນວໃດ. ຂ້າງໃນຈັກເພິ່ນຊິໃຫ້ຖ່າຍບໍ່ໃຫ້ຖ່າຍເນາະ. ຖືວ່າແລ້ວລຽບຮ້ອຍແລ້ວທຸກຄົນເອີຍ. ໂອ້ ເພື່ອຊິໄດ້ມາຈ່າຍໜີ້ເພິ່ນ ຂາຍງົວຂາຍໝູໃສ່ ເພື່ອຊິພໍນະ. ແລ້ວກໍມາບວກກັບເງິນນາຍພານແດ່ ບໍ່ຫຼາຍດອກ 2-3 ລ້ານນີ້ແຫຼະ. ນີ້ໄລ່ອອກມາແລ້ວ ຈັກຫຼາຍເລີຍ ເພື່ອຊິໄດ້ມາຄືນ. ເອົາ ນັ້ນແຫຼະ ຊ່າງມັນ ເບິດງົວສາມໂຕ ແລ້ວກໍໝູໂຕໜຶ່ງ ມີເງິນຈັ່ງຊື້ໃໝ່. ງົວຄວາຍກໍຊ່າງມັນເນາະ ເອົາໂຕນີ້ອອກມາກ່ອນ ໂຕນີ້ມັນສຳຄັນທຸກຄົນ. ໄປ ບາດນີ້ເຂົ້າຕະຫຼາດກ່ອນ ຫາຊື້ແນວຢູ່ແນວກິນກ່ອນ. ເບິ່ງ ຫາສ່ຽງໂຊກກ່ອນ. ສ່ຽງໂຊກກ່ອນ ສ່ຽງໂຊກກ່ອນ. ໂອ້ ຊື້ເລກຫຍັງແລ້ວພໍ່ໃຫຍ່? ໂອ້ ເລກເພິ່ນ ເອົ້າ ນີ້ເພິ່ນເຮັດ ໄປບໍ່? ເອົາອັນນັ້ນ ເອົາເລກລັດຖະບານນະ ເອົາຊຸມ 15 ໃຫ້ນະ ຮະ ເອົາຄູ່ລະສອງພໍແຫຼະ ສ່ຽງໂຊກ 15 ກັບ 51 ເດີ ຄູ່ລະສອງເບິດ. 15 ກັບ 51 ແມ່ນ ຄູ່ລະສອງ ໂອເຄ. ອໍ ເອົາ ໂອເຄ ໂອເຄ. ຫ້ວຍ 2000 ໄດ້ຫຼາຍປານໃດນີ້? 800 ລ້ານ 800 ລ້ານ ເປົາ 800 ລ້ານ ຖືກໃຄຢູ່ 800 ລ້ານນີ້. ໂອ້ ເອົາ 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 ໝານໆໆ ມື້ແລງນີ້. ເອີ ເອົາ ຫາບ່ອນຈອດລົດກ່ອນ. ເຮັດຖ່ານມຸ້ງກ່ອນ. ໂອ້ຍ ເຫັນບໍ່? ຈັກຫົວນີ້? ສອງຫົວບໍ່? ອໍ ຫຼາຍປານໃດຖ່ານນັ້ນ? ອໍ 50 ພັນ 60 ເອົາ ມຸ້ງສອງຫົວ ປ່ຽນຖ່ານມຸ້ງນຳ ພໍໄດ້ເບິ່ງເວລາ. ເຂົ້າຫາຊື້ເຄື່ອງກ່ອນ. ເອົ້າ ເສື້ອຜ້າມີແຕ່ງາມໆ ເສຍດາຍແຕ່ບໍ່ມີເງິນຊື້. ເທິງເສື້ອຜ້າ ເທິງຜູ້ສາວ ມີແຕ່ງາມ. ຫຼາຍປານໃດນີ້ ໂຕຫຼາຍປານໃດນີ້? 160,000. ໂອ້ ສົ່ງຂາສັ້ນບໍ່ມີບໍ່? ເບິ່ງ ຫາເບິ່ງສົ້ງເສື້ອກ່ອນ. ເດ້ ສົ້ງຂາສັ້ນຢູ່ພີ້ເລີຍ. ອໍ ແມ່ນບໍ່ນີ້? ນີ້ກໍແມ່ນ. ໂຕຫຼາຍປານໃດນີ້? ເທົ່າໃດ? 160. 160. ອໍ ຢູທູບເບີບໍ່ຈັກ. ແມ່ນ. ໂອ້ 160,000. ຊ່ຳເຈົ້າເບີ 28 29. ເອົາມາເບິ່ງ. ຍັງນະ ເອົາດຽວເຂົາຍັງຊອກເບີໃຫ້. ໂອ້ ຍັງຊອກເບີບໍ່? 28 28 ບໍ່ນີ້? 28 ເຈົ້າກໍໃສ່ໄດ້ ເພາະວ່າຊົງມັນໃຫຍ່ຢູ່. ເອີ ພໍດີ ພໍດີ. ເສື້ອກໍເອົາບໍ່? ບໍ່ ເອົາແຕ່ຊົງນີ້ແຫຼະ. ໃສ່ຖົງເພິ່ນນະ. ຊື້ຫຼາຍໆ ເມຍຕີໄດ້ມື້. ຕີດອກ ຍ່າງແລ້ວກໍຍິ້ມໃສ່ເຈົ້າໜ້ອຍ. ໂອ້ຍ ແສນເທົ່າໃດນະ ລືມແລ້ວ. 160,000. ໂອ້ 160,000. ຢູ່ບ້ານໃດຈ້ະ? ບ້ານໂພນສູງ. ໂອ້. ລາວບໍ່ໄດ້ຖາມເຮົາເດ້ ເຮົາຖາມລາວໂລດ. ເອົ້າ. ໄດ້ສົ່ງໂຕໜຶ່ງ ນີ້ແຫຼະ ມາບໍ່ເສຍຖ້ຽວ. 150,000 ລູກເຈົ້າ. ເອົາໆ ຂອບໃຈ ຂອບໃຈ. ໂອ້ຍ ນີ້ ແມ່ຄ້າໃຈດີພ້ອມອີກເດ້ທຸກຄົນ. ນີ້ ຄືນອີກ 10,000 ນີ້. ໄປ ບັດນີ້ ຫາຊື້ເຄື່ອງຕໍ່. ໄປ ເສື້ອບໍ່ ພໍແລ້ວ ລອບໜ້າກ່ອນ. ໂອ້ ຊ່າງແລ້ວເອື້ອຍ ລອບໜ້າກ່ອນ. ເອີ ໄປ ເພາະວ່າຊາຍນີ້ກະມີແຕ່ຮ້ານຂາຍເຄື່ອງເສື້ອຜ້ານະ. ມີແຕ່ຜູ້ສາວໄດ້ຂາຍທຸກຄົນນີ້. ແຖວນີ້ຊິເປັນບ່ອນຂາຍເຄື່ອງຄົວນະ ແຖວນີ້. ບ່ອນຂາຍປູຂາຍປາກໍຊິຢູ່ແຖວນອກພີ້ແຫຼະ. ໂອ້ ພໍ່ຄ້າລາບປາລະ. ໂອ້ ປາດຸກໂລໜຶ່ງເທົ່າໃດເດ? ພໍ່ຄ້າຫຼັບ ພໍ່ຄ້ານອນຫຼັບ. ວ່າປາດຸກໂລໜຶ່ງຫຼາຍປານໃດ? ໂລ 50 ເອົາໂລໜຶ່ງເດີ. ຊື້ປາດຸກໄປເຮັດນ້ຳຢາກະປຸ້ນກ່ອນ. ນີ້ ຫາບໍ່ຍາກ ຫາປານີ້. ຫຼາຍຂະໜາດແຕ່ລະໜອງນີ້ ເທິງປານິນ ເທິງປາດຸກ. ມີເງິນຢູ່ບໍ່? ເບິ່ງເງິນກ່ອນ. ໂອ້ ມີ 50 ພໍດີ. ອ່ະ ຂອບໃຈ ຂອບໃຈ. ໂອ້ ແມ່ທັບກຸ້ງມາອີ່ຫຍັງນີ້? ເບິ່ງເພິ່ນກ່ອນ. ໂອ້ ໝໍນີ້ມາກັບຜູ້ສາວ. ນີ້ ເຮົາວ່າໂຕມາກັບຜູ້ສາວບໍ່ແມ່ນ. ໄປເຮືອນເຈົ້າບໍ່ພໍ້ເຈົ້າ. ຫື? ໂອ້ ຊື້ຫຍັງ? ຊື້ຫຍັງ? ຊື້ຊິມ ຊື້ຊິມ. ເອີ ແລ້ວກໍມາຊື້ຜັກຫອມ. ໂອ້ ຜັກຫອມ ເທົ່າໃດນີ້? ນະ 10,000. ໂອ້ ເອົາຂ້ອຍແດ່ 10,000. ໂຕໄດ້ຍ້ອນເຮົາໄດ້ຫະ. ແມ່ນບໍ່ລະ? ຄືເຫັນຜູ້ສາວຢືນຂ້າງໆໜຶ່ງ. ໂອ້ ເຂົາຍ່າງຊ້ອນທ້າຍກັນຊື່ ໆ. ໂອ້ ມາກັບໃຜ? ມາຜູ້ດຽວ? ມາກັບປ້າເຮືອງ. ໂອ້ ຊື້ຜັກ ຊິເຮັດນ້ຳຢາກະປຸ້ນກິນມື້ນີ້. ດີໆໆ. ໂອ້ຍ ຂອບໃຈ ຂອບໃຈເດີ. ດຽວນີ້ເຂົາຊິຊື້ ມາ ມາ ຊິເລໃຫ້. ໂອ້ ຊິເລໃຫ້. ໂອ້ ເຂົ້າຕົ້ມຄືຫໍ່ໃຫຍ່ແທ້. ໂອ້ ໂລຫຼາຍປານໃດເຂົ້າປຸ້ນນີ້? ໂລ 10,000 ອ້າຍ ຂາຍ 12 ໂລໃຫ້ອ້າຍຄົນຫຼໍ່ 10,000. ໂອ້ຍ ຫຼໍ່ຈັ່ງໃດ ຂີ້ຮ້າຍບໍ່ຂີ້ຮ້າຍ. ເອີ ເອົາຈັກໂລ ເອົາຈັກໂລໃສ່ເນາະ. ເບິ່ງ ດຽວເຮົາເມືອ ເອົາ 5 ໂລ. ໂອ້ຍ ໃຜກໍບໍ່ຈ້າງ. ເອົາ ມາແລ້ວ ມາແລ້ວ. ໂອເຄ. ເອົາ ແຖມກັນພິເສດ. ເອົາ ເພິ່ນຍັງແຖມອີກ. ເອົາ ເອົາ ເອີ ເອົາ ຂອບມຸກຂອບໃຈ. ປາແດກມີແລ້ວ ປາແດກຫັ້ນ. ເອົາ ເອົາພີ່ ດຽວ ດຽວ ແປັບໜຶ່ງ ຊື້ຊອຍແດ່ນີ້ ໃຫ້ມາຊື້ສະກັດຊອຍເດີ ນີ້ 10,000 ນີ້ ເອົາ ໂອ້ຍ ເອົາໄປເລີຍ ບໍ່ນະ ເອົາໃຫ້ເດັກນ້ອຍ ເດັກນ້ອຍບໍ່ມີ ໂສດຜູ້ດຽວນີ້ ບໍ່ທັນມີລູກມີເມຍໃດນີ້ ໂສດບໍ່ຈີບຫັ້ນນະ ຂອບໃຈ ຂອບໃຈ ເອົາ ຂອບໃຈຄືກັນ ໄປກ່ອນ ຜັກເດ້ ຍັງຜັກໄດ້ເດີເອື້ອຍ ສະຫຼອງສະຫຼາດເດ້ ເຂົ້າໂພດຖົງເທົ່າໃດນີ້ເນາະ 20,000 ເອົາ ຖົງໜຶ່ງ ຊື້ເຂົ້າໂພດເມືອໃຫ້ລູກຊາຍກ່ອນ ເພິ່ນມັກເຂົ້າໂພດນະ. ໄປ ບາດນີ້ຂັບ ໂອ້ຍ ລົດກໍດີ ກໍຊິອອກໂຕໄດ້. ແວ່ກິນເຝີກ່ອນ ຫິວເຂົ້າແຮງ. ເຝີສາມຖ້ວຍ ຮະ ສອງບໍ່? ເອົາສອງຖ້ວຍເດີ ຫິວເຂົ້າ ນັ່ງຢູ່ພຸ້ນບໍ່? ເອົາ ນັ່ງຢູ່ນີ້ກໍນັ່ງ. ມາແວະກິນເຝີທຸກຄົນເອີຍ ມາຈາກແຕ່ທະນາຄານກັບປ້າ ແລ້ວກໍຕາຫຼາດ ຫິວເຂົ້າແຮງ ບໍ່ໄຫວ ມາກິນເຝີກ່ອນຈັ່ງຊິເມືອ. ເຝີຕ້ອງເຜັດໆຈັກໜ່ອຍຈັ່ງແຊບ ຂາດບໍ່ໄດ້ກໍຄືກະປິ. ມາ ມາ ແຊບໆນຳກັນທຸກຄົນ ເຝີນີ້ແຫຼະ ສ້າງຮອດເຮືອນ ເຮືອນກິນໃໝ່ອີກ. ຫຼາຍປານໃດລະແມ່? ນ້ຳຈັກອັນນີ້? ນ້ຳສອງ ນ້ຳສອງບໍ? 90. ຂອບໃຈ ຂອບໃຈ. ໄປ ບັດກັບບ້ານເຮົາຕໍ່ ບັດຄົນສູງເຮົາພຸ້ນແຫຼະ. ຕາເວັນກະແດດຂະໜາດ ເພື່ອຊິຮອດ ໄກເຕີບ ຍັງບໍ່ທັນຮອດນາປົງຊ້ຳ. ແລ້ວລະບໍ່? ຳລັງຮອດນາປົງ ປີ້ງໄກ່ນາປົງ ເອົາ ແຊບຂະໜາດໃດທຸກຄົນ. ເບິ່ງ ມີເຂົາຂາຍບັກແອັບເປິ້ນບໍ່? ຊື້ແອັບເປິ້ນໃຫ້ລູກຊາຍກ່ອນ ລູກຊາຍມັກແອັບເປິ້ນ. ພໍແລ້ວ ຮ້ານແອັບເປິ້ນບັດນີ້. ອັນນີ້ຂາຍຈັ່ງໃດເດ ແອັບເປິ້ນນີ້? ໂລ 40 ເອົາເຄິ່ງໂລ. ໂອ້ຍ ສຳມະເດະເບິດລະ. ວ່າໂລ ຮະ? ເບິ່ງ ເລືອກເອົາ ໂລໜຶ່ງ ເພິ່ນກໍມາກຽດກັນແຫຼະ. ບໍ່ ບໍ່ ເອົາແຕ່ເຄິ່ງໂລນັ້ນແຫຼະ. ໂອ້ ເພື່ອຊິຮອດ ມາຮອດເຮືອນເປັນທີ່ຮຽບຮ້ອຍທຸກຄົນເອີຍ. ເມຍກໍຊິເຮັດນ້ຳເຂົ້າປຸ້ນຕໍ່ນະ ຫຼືວ່າຊິເຮັດເຂົ້າປຸ້ນກິນ ຫຼືວ່າໜົມຈີນແຫຼະທຸກຄົນ. ລໍຖ້າກິນນຳກັນອີກເທື່ອໜຶ່ງ. ແມ່ພານຊື້ມາ 5 ໂລເຂົ້າປຸ້ນ ປາດຸກໂລໜຶ່ງ ປາແດກບໍ່ໄດ້ຊື້. ເອົາ ຂອງຝາກ ຂອງຝາກຂອງຕ້ອນ ເລັກໆນ້ອຍໆເດີ. ເອີ ເອົາ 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 ຂອບມຸກຂອບໃຈຫຼາຍໆ. ໂອ້ຍ ນີ້ກະຖືວ່າຫຼາຍເຕີບແລ້ວນີ້. ພານຮຽງເພິ່ນເອົາມາໃຫ້ ເທິງປາແຫ້ງ ຂານ້ອຍ ເອົາໃຫ້ ວ່າຊິເອົາໃຫ້ທັນກິນຍາມມື້ເຊົ້າ. ເອີ ເທິງຊີ້ນໝູພ້ອມ ເມື່ອຍແຮງ. ເອົາ ເອົາ ຂອບໃຈ ຂອບໃຈ. ກຳລັງແລ້ວທຸກຄົນເອີຍ. ມາຊີມກ່ອນ ແຊບບໍ່? ປາໂຕຮ້ອນຫຼາຍ. ເອົາ ຂໍອະໄພນຳທຸກຄົນເດີ. ແຊບ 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 ແຊບເລີຍທຸກຄົນ. ລູກຊາຍເຮົາເດ້ເຮີ້ຍ ໃສ່ນ້ຳປາ ໃສ່ຖ້ວຍເຂົ້າໄປ ພຸ້ນຖ້ວຍເຮືອນ ເຮືອນຜູ້ເບິດ. ເອົາເຕັມຖ້ວຍເລີຍ ຊີມເຕັມຖ້ວຍເລີຍລູກ. ມາ ມາ ກິນເຂົ້າປຸ້ນນຳກັນອີກທຸກຄົນ. ຢູ່ກາງທາງກິນເຝີ ມາເຮືອນກິນເຂົ້າປຸ້ນ ຄືຢາກແຕ່ເຫິງແຫຼະເຂົ້າປຸ້ນນະ. ເວົ້າເລື່ອງເຂົ້າປຸ້ນມັກຂະໜາດໃດ ແຕ່ວ່າມັນແພ້ກະເພາະຊື່ໆ ກໍເລີຍກິນບໍ່ຄ່ອຍໄດ້ຫຼາຍ. ຄັນວ່າບໍ່ແພ້ກະເພາະນີ້ບາ ສອງຖ້ວຍນີ້ກໍເບິດເດ້ທຸກຄົນ. ຈະມັນແຊບວ່າ ເມຍເຮັດເຂົ້າປຸ້ນ ແຊບອີ່ຫຼີ. ມັນຈະຄືບໍ່ໃສ່ນ້ຳອີກ ບໍ່ ນົວລະ. ແຊບລະ. ວ້າຍ ແຊບຫຼາຍ. ຢ່າມາກ້ອງບໍ່ກິນບໍ່? ມຶງມາໃສ່ເອົາໂລດນະ ຈະໄດ້ໜ້ອຍໄດ້ຫຼາຍປານໃດ ມາໃສ່ເອົາໂລດເຖົ້າ. ເຜັດ ເທິງເຜັດເທິງແຊບທຸກຄົນ. ເອົາ ກິນເຂົ້າປຸ້ນແລ້ວ ແລ້ວກໍເຮົາກໍຊິປິດວິດີໂອໄວ້ພຽງເທົ່ານີ້ເນາະ. ລໍຕິດຕາມຄລິບວິດີໂອໜ້ານະ. ກ່ອນອື່ນກໍຂອບມຸກຂອບໃຈທຸກຄົນທີ່ເຂົ້າມາຮັບມາຊົມນາຍພານຕັ້ງແຕ່ຕົ້ນຈົນຈົບເນາະ. ເອົາ ຂອບໃຈຫຼາຍໆທຸກຄົນ. ພຸ້ນ ລູກຊາຍກໍອາບນ້ຳ ພຸ້ນ ບັກຫຼ້າ ບັກຫຼ້າອາບນ້ຳບໍ່? ຫື ບັກຫຼ້າອາບນ້ຳບໍ່? ອ້າຍ ບັກຫຼ້າອາບນ້ຳບໍ່?